ໃນກອງທັບເຮົາ. ຊິຜູກຊິລ້ຽງກັນເປັນສຳນຽງສົ່ງມາ ນີ້ຄືຈິດໃຈຄວາມໃຫຍ່ພະລາ ຝາກສົ່ງມາທະຫານທຸກເຫຼົ່າ ເຮົາຢາກອີ່ມເຕັມພາຍໃນຄຸ້ມຄອງຕ້ອງປູກເຂົ້າ ບຸກເບີກທີ່ດິນໃຫ້ກວ້າງຍາວ ປູກຕົ້ນໄມ້ອຸດສາຫະກຳ ຊິປູກຊິລ້ຽງກັນເປັນສຳນຽງໃຫ້ຄິດດູ ສົ່ງເສີມຈິດໃຈລວມໝູ່ ອົດທົນມົນສູ້ສ້າງທຳ ປູກໄມ້ກິນໝາກຄົງບໍ່ລຳບາກກາກກຳ ປູກພືດລົ້ມລຸກສອນໄປນຳ ອາຫານເຊົ້າຄ່ຳຈຶ່ງຄ່ອຍສະບາຍ. ສັງລວມແລ້ວ ຢູ່ບັນດາກົມກອງທະຫານ ໄດ້ປະກອບອາວຸດຍຸດໂທປະກອນຖືກຕ້ອງຕາມຫຼັກການ ແລະ ນຳໃຊ້ເຂົ້າໃນການປະຕິບັດໜ້າທີ່ການເມືອງຂອງກອງທັບ. ຄວາມສາມາດກໍ່ສ້າງດ້ານອຸດສາຫະກຳປ້ອງກັນຊາດໃນກອງທັບ ເຖິງວ່າຈະຖືກຈຳກັດບາງດ້ານ, ແຕ່ກອງທັບເຮົາກໍໄດ້ເດັດດ່ຽວຍົກສູງວຽກງານປົກປັກຮັກສາ, ຄຸ້ມຄອງພາຫະນະປະກອບຢ່າງຕັ້ງໜ້າ ແລະ ມີປະສິດທິຜົນສູງ. ປັດຈຸບັນ, ປະເທດຊາດຂອງພວກເຮົາພວມກ້າວເຂົ້າສູ່ສັງກາດແຫ່ງການສ້າງສາພັດທະນາປະເທດຊາດ ໃນທ່ວງທ່າເປີດປະຕູສູ່ໂລກພາຍນອກ ແລະ ເຊື່ອມໂຍງກັບສາກົນໃນທ່ວງທ່າກ້າວກະໂດດວ່ອງໄວ. ມັນຮຽກຮ້ອງພວກເຮົາຕ້ອງມີການພັດທະນາກົນໄກເຕັກໂນໂລຊີທີ່ທັນສະໄໝ, ຮ່ວມມືກັບເພື່ອນມິດຍຸດທະສາດ ແລະ ບັນດາປະເທດອາຊຽນ. ຍ້ອນແນວນັ້ນ, ວຽກງານກໍ່ສ້າງກອງທັບໃຫ້ເຂັ້ມແຂງ ເພື່ອສຳເລັດໜ້າທີ່ປົກປັກຮັກສາຄວາມສະຫງົບຮຽບຮ້ອຍຕາມບໍລິເວນພື້ນທີ່ຊາຍແດນຂອງປະເທດຊາດ, ເຮັດໃຫ້ມີສະຖຽນລະພາບທາງດ້ານການເມືອງ, ຄວາມໝັ້ນຄົງໃນໄລຍະໃໝ່, ເຊິ່ງມັນແມ່ນຄວາມຈຳເປັນ ແລະ ມີລັກສະນະຍຸດທະສາດຍາວນານ, ທັງແມ່ນປັດໄຈພື້ນຖານໃນການກໍ່ສ້າງກອງທັບຂອງພວກເຮົາ. ເສີມຂະຫຍາຍຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານກັບກອງທັບປະຊາຊົນຫວຽດນາມ, ເພີ່ມທະວີການພົວພັນກັບກອງທັບປົດປ່ອຍປະຊາຊົນຈີນ, ລາຊະອານາຈັກກຳປູເຈຍ, ບົນພື້ນຖານບ້ານໃກ້ເຮືອນຄຽງທີ່ດີ ແລະ ຄູ່ຮ່ວມມືຍຸດທະສາດທີ່ດີ. ຄຽງຄູ່ກັນນັ້ນ, ກໍສະກັດກັ້ນທັນເວລາຕໍ່ບັນດາການເຄື່ອນໄຫວໃນຮູບການແບ່ງແຍກຊົນເຜົ່າ, ສາສະໜາທີ່ບໍ່ຖືກຕ້ອງຕາມກົດໝາຍ, ເຊິ່ງບັນດາອິດທິກຳລັງປໍລະປັກ ຫວັງມ້າງເພອຳນາດການປົກຄອງຂອງລັດປະຊາທິປະໄຕປະຊາຊົນພວກເຮົາ. ຢືນຢູ່ຕໍ່ໜ້າການຂະຫຍາຍຕົວຂອງວິທະຍາສາດເຕັກໂນໂລຊີ ຂໍ້ມູນຂ່າວສານທີ່ກ້າວໜ້າ, ສົງຄາມທີ່ນຳໃຊ້ອາວຸດທັນສະໄໝ, ມັນເລັ່ງທວງໃຫ້ກອງທັບເຮົາຕ້ອງມີຍຸດທະສາດຈັດວາງທ່າສະໜາມແບບໃໝ່, ມີວິທີຕີອັນໃໝ່, ໝູນໃຊ້ຢ່າງມີໄຫວພິບ ເຂົ້າໃນພາລະກິດປົກປັກຮັກສາປະເທດຊາດ ເຊັ່ນ ການເຂົ້າຮ່ວມສູ້ຮົບປະສານເຫຼົ່າຂອງບັນດາເຫຼົ່າຮົບເຕັກນິກສ້າງແສງ, ເຄມີ, ລົດຕັງ, ສື່ສານ, ປືນໃຫຍ່, ທະຫານອາກາດ, ປ້ອງກັນອາກາດ, ທະຫານຮາບເຄື່ອນທີ່, ກຳລັງທ້ອງຖິ່ນ ແລະ ທະຫານລາດກອງຫຼອນ, ກອງປ້ອງກັນຕົວ. ອັນນັ້ນກໍແມ່ນເງື່ອນໄຂຄວາມສາມາດຂອງພະນັກງານນັກຮົບໃນຖັນແຖວກອງທັບປະຊາຊົນລາວໃນປັດຈຸບັນ. ສາມາດຈັດຕັ້ງປະສານກັບບັນດາອົງການທີ່ມີບົດບາດເປັນເສນາທິການການເມືອງ, ພະລາທິການເຕັກນິກ ໃນການລະດົມກຳລັງພົນ, ລະດົມກຳລັງພາຫະນະວັດຖຸຮັບໃຊ້ໃຫ້ທັນກັບໜ້າທີ່ສູ້ຮົບຂອງກົມກອງ. ໄລຍະແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງບັນດາກຳລັງປະກອບອາວຸດ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວນັ້ນ ແມ່ນໄລຍະປະຫວັດສາດແຫ່ງລັດທິວິລະຊົນອັນສູງສົ່ງ ແລະ ການທົດສອບອັນໃຫຍ່ຫຼວງທີ່ສຸດ ໃນຕະຫຼອດໄລຍະອັນລະອິດລະອ້ຽວ ຫຍຸ້ງຍາກລຳບາກທີ່ສຸດນັ້ນ, ບັນດາກຳລັງປະກອບອາວຸດເຮົາໄດ້ປັບປຸງກໍ່ສ້າງກຳລັງຂອງຕົນໃນທຸກດ້ານ, ຍິ່ງສູ້ຮົບຍິ່ງເຕີບໃຫຍ່, ເອົານ້ອຍຕີຊະນະໃຫຍ່, ຕີໃຫ້ພວກຮຸກຮານ ແລະ ພວກລູກແຫຼ້ງຕີນມືຂອງພວກເຂົາ ທີ່ມີກຳລັງແຮງກວ່າຫຼາຍເທົ່າ ໃຫ້ປະລາໄຊເປັນລຳດັບ, ກ້າວໄປເຖິງຕີເອົາຊະນະສັດຕູຢ່າງສົມບູນ, ຍາດເອົາຄວາມເປັນເອກະລາດ, ອຳນາດອະທິປະໄຕຂອງຊາດ, ສະຖາປະນາ ສປປ ລາວ ຂຶ້ນໃນວັນທີ 2 ທັນວາ 1975. ໃນເງື່ອນໄຂໃໝ່ນີ້, ບັນດາກຳລັງປະກອບອາວຸດຕ້ອງເພີ່ມທະວີຄວາມຕັ້ງຕໍ່ບໍລິສຸດຕໍ່ປະເທດຊາດ, ຕໍ່ພັກ ແລະ ປະຊາຊົນ, ຝຶກຝົນຫຼໍ່ຫຼອມຄຸນທາດປະຕິວັດ ໃຫ້ພະນັກງານນັກຮົບ, ເສີມຂະຫຍາຍທາດແທ້ມູນເຊື້ອອັນດີງາມຂອງຊາດ ແລະ ຂອງກອງທັບ, ຍົກສູງສະຕິຕໍ່ການຈັດຕັ້ງລະບຽບວິໄນ, ສ້າງຄວາມເປັນເອກະພາບທາງດ້ານມານະຈິດ ແລະ ການກະທຳ, ສ້າງກອງທັບເຮົາໃຫ້ເປັນກອງທັບປະຕິວັດ, ກອງທັບປະຊາຊົນທີ່ມີລະບຽບແບບແຜນ, ມີຄວາມທັນສະໄໝເປັນກ້າວໆ. ພ້ອມນີ້ກອງທັບເຮົາກໍຕ້ອງກຳແໜ້ນ ແລະ ປະຕິບັດແນວທາງການຕ່າງປະເທດຂອງພັກ ແລະ ລັດ, ເພີ່ມທະວີການພົວພັນກັບກອງທັບບັນດາປະເທດອ້າຍນ້ອງ ແລະ ເພື່ອນມິດ, ປະກອບສ່ວນເຂົ້າໃນການເສີມສ້າງສັນຕິພາບ, ສະຖຽນລະພາບ ແລະ ການຮ່ວມມືກັບນານາຊາດໃນພາກພື້ນ ແລະ ໃນໂລກ. ກວ່າເຄິ່ງສະຕະວັດ ບົນເສັ້ນທາງແຫ່ງການສ້າງຕັ້ງສູ້ຮົບມີໄຊ ແລະ ເຕີບໃຫຍ່ຂະຫຍາຍຕົວ ຈາກໜ່ວຍໂຄສະນາປະກອບອາວຸດທີ່ມີກຳລັງໜ້ອຍ ກ້າວເປັນກອງຮ້ອຍ, ກອງພັນ, ກອງພົນ ແລະ ກອງທັບທີ່ເຂັ້ມແຂງ, ໄດ້ຜ່ານບັນດາມະຫາອຸປະສັກຄວາມຫຍຸ້ງຍາກ, ເສຍສະຫຼະນານາປະການ, ຕໍ່ສູ້ເພື່ອຊາດ, ເພື່ອປະຊາຊົນ, ຕີເອົາຊະນະສັດຕູທີ່ໃຫຍ່ໂຕເຂັ້ມແຂງກວ່າພວກເຮົາບໍ່ຈັກວ່າເທົ່າໃດທົບ, ປົດປ່ອຍປະເທດຊາດໄດ້ຢ່າງສົມບູນ, ສືບຕໍ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໂດຍຕິດພັນກັບການປັບປຸງກໍ່ສ້າງກຳລັງກອງທັບໃຫ້ມີຄວາມໜັກແໜ້ນ, ເຂັ້ມແຂງ ແລະ ທັນສະໄໝ, ເປັນບ່ອນອີງອັນແຂງແກ່ນທີ່ໄວ້ເນື້ອເຊື່ອໃຈຂອງພັກ, ຂອງປະຊາຊົນລາວບັນດາເຜົ່າ. ຈາກຜົນງານໄຊຊະນະອັນສະຫງ່າງາມດັ່ງກ່າວ, ຈຶ່ງເຮັດໃຫ້ກອງທັບປະຊາຊົນລາວຍາດໄດ້ຫຼຽນຄຳແຫ່ງຊາດຈຳນວນສີ່ໜ່ວຍຢ່າງສົມກຽດ, ສົມກັບວ່າກອງ